ຮອບໜຶ່ງເນາະ. ສຳລັບໃນຊັ້ນນີ້ເນາະ ເປັນຫຍັງເນາະ ຈຶ່ງວ່າທຳການຊື້ຂຶ້ນເນາະ ບວກກັບລາຄາເນີ້ຍ ດິ່ງລົງມາຄ່ອນຂ້າງແຮງເລີຍເນາະ ແລ້ວກໍຖ້າທຽບໃສ່ເບິ່ງຈາກຈຸດກັບໂຕຂອງຕະຫຼາດເນາະ ກໍຖືວ່າຍັງເປັນຈຸດທີ່ວ່າເຂົາຊື້ເນີ້ຍເປັນຈຳນວນຫຼາຍຢູ່ເນາະ. ເບິ່ງວ່າໃນສ່ວນຂອງ time frame ໃນ 1 ນາທີນີ້ເນາະ ຈຸດທີ່ທຳການຊື້ນີ້ຍັງຈະຫຼາຍພໍບໍ່? ເພາະວ່າໃນຫຼັກການຄວາມເປັນຈິງເນາະ ຄືທີ່ຂ້ອຍໄດ້ວ່າເລີຍ ຍິ່ງລາຄາລົງຕ່ຳຫຼາຍເທົ່າໃດເນາະ ໂອກາດຂອງຄົນເຂົາຊື້ນີ້ກໍຍິ່ງສູງຫຼາຍກ່ອນທີ່ຈະຂາຍຢູ່ແລ້ວເນາະ. ເປັນຫຍັງເນາະຈຶ່ງວ່າແນວນັ້ນເນາະ? ຄືຕົວຢ່າງວ່າພວກເຈົ້າໄປຊື້ທອງຄຳເນາະ ໃນລັກສະນະຂອງທອງຄຳເນາະ ຍິ່ງເຈົ້າຊື້ລາຄາທອງຄຳຕ່ຳເທົ່າໃດ ໂອກາດເກັງກຳໄລຂອງເຈົ້າກໍຍິ່ງສູງເທົ່ານັ້ນເນາະ. ສະນັ້ນເນາະ ໃນການທີ່ເຈົ້າລົງທຶນໃນລາຄາເນາະ ເພື່ອຄວາມແມ່ນຍຳ ແລ້ວກໍຄວາມປອດໄພຂອງເຮົາ ກໍຄືເຮົາຕ້ອງຕິດຕາມເບິ່ງຈາກໂຊນເທົ່ານັ້ນເນາະ. ຖ້າວ່າໂຊນໃດທີ່ທຳການຊື້ຫຼາຍເນາະ ທີ່ວ່າສົ່ງຜົນຕໍ່ການພຸ່ງຂອງລາຄາໄດ້ ເຮົາກໍຈຶ່ງຕາມເນາະ. ໂອເຄເນາະ ເຮົາຈະຈັດຊື້ຕາມແທ່ງອີກຄັ້ງໜຶ່ງເນາະ ບວກກັບໃນລາຄາຊ່ວງນີ້ກະຍັງຢູ່ໃນຊ່ວງຂອງແນວໂນ້ມເນາະ ທີ່ທຳການຫຼາຍຢູ່ ເພາະວ່າລາຄາເນີ້ຍລ່ວງລົງມາແຮງເນາະ ຫ່າງກັນຢູ່ທີ່ເຖິງ 100 ເລີຍເນາະ. ເປັນຫຍັງເນາະຈຶ່ງວ່າເວລາລາຄາລົງມາຕ່ຳເນາະ ໂອກາດເຂົາຊື້ຍິ່ງຫຼາຍເນາະ ບວກກັບລາຄາຍິ່ງຫ່າງກັນຫຼາຍ ຫຼືວ່າໂອກາດທຳກຳໄລຍິ່ງສູງນະ ການເຂົາຊື້ຍິ່ງເປີເຊັນສູງພວກເຈົ້າເນາະ. ສະນັ້ນເນາະ ໃນການທີ່ເຮົາລົງທຶນໃນລາຄາເນາະ ເຮົາກໍພຽງແຕ່ເບິ່ງຈາກໂຊນເນາະ ແລ້ວກໍເບິ່ງຈາກຈຸດເນາະ ເພື່ອວ່າເພີ່ມຄວາມໝັ້ນໃຈໃຫ້ກັບໂຕຂອງເຮົາເນາະ ເວລາທີ່ວ່າເຮົາລົງທຶນ ຫຼືວ່າເຮົາອອກອອເດີນັ້ນ. ສຳຄັນຄືເບິ່ງຈາກແນວໂນ້ມຂອງຕະຫຼາດໄປນຳເນາະ ໃນສ່ວນໃດທີ່ຈັງຫວະຕະຫຼາດເນາະ ຍັງບໍ່ໄດ້ຢູ່ໃນເກນທີ່ເຮົາຕ້ອງການເນາະ ຫຼືວ່າຍັງສື່ເຖິງການເຂົ້າຍັງບໍ່ທັນຫຼາຍພໍເນາະ ເຮົາກໍຊະລໍໄວ້ກ່ອນເນາະ. ເຊັ່ນວ່າອອເດີນີ້ເນາະ ກໍຖືວ່າຍັງເປີເຊັນຊື້ຍັງສູງຢູ່ເນາະ ແຕ່ວ່າເຮົາຈະຊະລໍກ່ອນ ເພາະວ່າໃນສ່ວນນີ້ນີ້ຕະຫຼາດເນີ້ຍຄ່ອນຂ້າງວ່າຢາກໃກ້ໂຊນຂາຍໄດ້ລະເນາະ ແຕ່ກໍສາມາດຊື້ໄດ້ເຖິງ 90% ເຊັ່ນກັນເນາະ ບວກກັບຕາມແຮງເນາະ. ດຽວຈະໃຫ້ເບິ່ງຕາມພາບລວມຕະຫຼາດນຳເນາະ. ນີ້ແຫຼະພວກເຈົ້າເນາະ ເປັນຫຍັງຂ້ອຍຈຶ່ງໃຫ້ຄວາມສຳຄັນກັບພາບລວມຕະຫຼາດຫຼາຍກ່ອນທີ່ຈະໄປເບິ່ງຕາມແຮງເນາະ ເພາະວ່າການເຄື່ອນທີ່ເນາະ ຖ້າເວົ້າຫຼັກໆລວມແລ້ວນະ ມັນຈະສື່ເຖິງເມັດເງິນເສີຍໆເນາະ. ແລ້ວເວລາທີ່ວ່າເມັດເງິນເນາະ ທີ່ເຮົາຈະວັດໄດ້ວ່າໃນສ່ວນໃດທີ່ໃຫ້ຄວາມສົນໃຈຫຼາຍແທ້ໆ ກໍຄືເບິ່ງຈາກຈຸດເກົ່າ ລາຄາເກົ່າເນາະ ທີ່ລາຄາ ຫຼືວ່າຕະຫຼາດນັ້ນນະ ທຳການປິດໂຕຂຶ້ນ ຫຼືວ່າພຸ່ງລາຄາຂຶ້ນໄດ້ແບບຊັດເຈນເນາະ ແລ້ວກໍລົງແບບຊັດເຈນເນາະ ກໍຄືເຮົາຈະເບິ່ງຈາກຈຸດນີ້ເນາະ. ບໍ່ວ່າເຈົ້າຈະເຂົ້າຊື້ ຫຼືວ່າ ສະບາຍດີອາຈານ ສະບາຍດີ ຂາຍກໍຕາມເນາະ. ໂດຍເນາະ ໃຜທີ່ວ່າເຂົ້າມາຕາມຫຼັງ ແມ່ນເຂົ້າມາທີ່ຄູ່ເງິນຂອງທອງຄຳເດີ. ໂອເຄເນາະ ຖືວ່າໃນຊ່ວງນີ້ກໍຍັງເປັນເປີເຊັນຊື້ທີ່ສູງກ່ອນຢູ່ເນາະ. ເຮົາໜ້າຈະບໍ່ທັນລະ ດຽວກຽມອອເດີໜ້າເນາະ. ເປັນຫຍັງເນາະ ໃນຊ່ວງນີ້ຂ້ອຍຈຶ່ງວ່າເປີເຊັນຊື້ຍັງສູງກ່ອນທີ່ຈະຂາຍໄດ້ເນາະ. ສັງເກດເນາະ ຈາກຈຸດໂຊນເນາະ ກໍຍັງຈະເປັນຈຸດໂຊນທີ່ວ່າເຂົາຊື້ເນີ້ຍຫຼາຍກ່ອນຂາຍເນາະ. ແຕ່ວ່າທີ່ຂ້ອຍບໍ່ຖ້າອອກເທື່ອເນາະ ບວກກັບໃນຊ່ວງໂຊນນີ້ກໍຍັງບໍ່ທັນໄດ້ແຂງແຮງເນາະ. ເພາະວ່າໃນການທີ່ເຮົາໃຊ້ time frame ໃນ 1 ນາທີນີ້ເນາະ ຫຼືວ່າ 5 ນາທີເນາະ ຕ້ອງຟາກໃດຟາກໜຶ່ງທີ່ໃຫ້ຄວາມສົນໃຈຫຼາຍກ່ອນແທ້ໆເນາະ ເພາະວ່າມັນມີຜົນຕໍ່ການດັນລາຄາເນາະ ໃຫ້ຂຶ້ນຫຼືໃຫ້ລົງນັ້ນເນາະ. ເພາະວ່າຫຍັງ ເຮົາລົງທຶນໃນລາຄາ ລາຄາຂຶ້ນ ເຮົາຊື້ເຮົາມີກຳໄລ ລາຄາລ່ວງ ເຮົາຂາຍເຮົາມີກຳໄລເນາະ. ສະນັ້ນເນາະ ໃນຊ່ວງຈຸດໂຊນສຳຄັນທີ່ສຸດເດີເນາະ. ໃຜທີ່ເຂົ້າໃຈພວກນີ້ເນາະ ການເກັງກຳໄລໃນ ບໍ່ວ່າ time frame ໃດເນາະ ຫຼືວ່າໃນຊ່ວງເວລາໃດເນາະ ກໍຈະສາມາດເຂົ້າງານໃຫ້ກັນກັບຕົນເອງເນາະ. ໂອເຄເນາະ ບວກກັບໃນຊ່ວງນີ້ ຈະຊື້ໄປອີກຮອບໜຶ່ງເນາະ. ເປັນຫຍັງເນາະຈຶ່ງວ່າຊື້ຂຶ້ນເນາະ ໂອ້ ພຸ່ງຂຶ້ນຢ່າງແຮງອີກເນາະ ໃນຊ່ວງນີ້. ແຕ່ຖ້າວ່າຢູ່ໃນຊ່ວງນີ້ນີ້ຈະດີຫຼາຍເລີຍເນາະ ເພາະວ່າຈາກອະດີດມາຈົນເຖິງມາ ນະ ປັດຈຸບັນເນາະ ໃນຊ່ວງນີ້ນີ້ຈະເປັນຈຸດທີ່ທຳການປິດໂຕຂຶ້ນເນຍ ເປັນຫຼັກຫຼາຍກ່ອນທີ່ຈະຂາຍໄດ້ເລີຍເນາະ. ແຕ່ວ່າມາເບິ່ງຕົວຈິງເນາະວ່າ ພໍລາຄາລົງມາຕ່ຳຈຸດເກົ່າເນາະ ທີ່ທຳການຊື້ນີ້ລະ ຈະສາມາດດັນຂຶ້ນກັບມາໄດ້ບໍ່ ໃນຊ່ວງຂອງລາຄາໃນປັດຈຸບັນນີ້ເນາະ. ສຳຄັນເນາະ ເວລາທີ່ເຮົາເຂົ້າເນາະ ຢາກຈະໃຫ້ເບິ່ງຈາກຈຸດ ແລ້ວກໍເບິ່ງຈາກລາຄາຢູ່ໃນຊ່ວງທ້າຍໆໄວ້ນຳພ້ອມເນາະ ຫຼືວ່າໃນປັດຈຸບັນນັ້ນໄວ້ນຳພ້ອມເນາະ. ເພາະວ່າຫຍັງເນາະ ຄືຕົວຢ່າງວ່າການຕັ້ງຊື້ຢູ່ໃນສ່ວນຂອງລາຄາ 2000 ເນາະ ຫຼືວ່າຢູ່ໃນສ່ວນຂອງລາຄາ 3000 ເນາະ ຫຼັກໆເນາະ ຢູ່ໃນຊ່ວງລາຄານັ້ນ ເຮົາກໍຕ້ອງໄປສົມດຸນຢູ່ໃນຊ່ວງຂອງລາຄານັ້ນແດ່ພວກເຈົ້າເນາະ. ຖ້າວ່າມັນຫ່າງຈາກລາຄາໄປເນາະ ການເກັບກຳໄລຂອງເຮົາມັນກໍອາດຈະຕ່ຳລົງເນາະ. ຄືຕົວຢ່າງເນາະ ໃຫ້ຄິດພາບເຫັນງ່າຍໆເນາະ ຄືຕົວຢ່າງວ່າລາຄາທອງຄຳເນາະ ຂຶ້ນໄປຢູ່ທີ່ 57 ລ້ານ ແລ້ວລົງມາເມື່ອກີ້ນີ້ 49 ລ້ານເນາະ. ໃຜທີ່ວ່າຊື້ທັນນີ້ ມາຂາຍໃນຊ່ວງນີ້ກະຂຶ້ນມາ 54 ກະກຳໄລ 4 ລ້ານລະຊີ້ນະເນາະ. ສະນັ້ນເນາະ ໃນສ່ວນໃດທີ່ເຮົາຕ້ອງການກຳໄລຫຼາຍເນາະ ທີ່ສຸດເນາະ ເຮົາກໍຕ້ອງໄປລໍຢູ່ໃນຊ່ວງນັ້ນໆແທ້ໆເນາະ ຫຼືວ່າໂອກາດ ເວົ້າງ່າຍໆຊະເນາະ. ຖ້າທຽບໃສ່ໃນການເບິ່ງກຣາຟ ກໍຄືເບິ່ງຈາກຈຸດການໃຫ້ຄວາມສົນໃຈເນາະ ຫຼືຖ້າທຽບໃສ່ໃນກຣາຟເນາະ ທີ່ວ່າເຮົາເຂົ້າວິເຄາະ ກໍຄືເບິ່ງຈາກການປິດໂຕນັ້ນເນາະ. ໂອເຄເນາະ ດຽວມາເບິ່ງໃນອີກສອງລັກສະນະເນາະ ເພາະວ່າໃນຊ່ວງນີ້ເວລາເຮົາກະເກືອບວ່າໝົດແລ້ວເນາະ. ຄືໃນລັກສະນະນີ້ເນາະ ເວລາທີ່ຕະຫຼາດກາຍໂຊນໄປ ກໍຄືຕ້ອງຕິດຕາມເບິ່ງຄືນເລີຍເນາະ ແລ້ວກໍກາຍຂຶ້ນໄປອີກບໍ່? ຖ້າວ່າລາຄາຊື້ຂຶ້ນພຸ່ງມາອີກ ຫາລາຄາ 5032 ເນາະ ເຮົາຈະທຳການຊື້ຂຶ້ນໄປອີກຄັ້ງໜຶ່ງ. ຮອດບໍ່? ຮອດບໍ່? ຂຶ້ນໄປບໍ່ຮອດຊ້ຳເນາະ. ແຕ່ວ່າໃນຊ່ວງນີ້ນີ້ເປັນຫຍັງເນາະ ຈຶ່ງວ່າບໍ່ຊື້ຂຶ້ນຕໍ່ເລີຍເນາະ ທັງໆທີ່ການແນວໂນ້ມທີ່ຈະຂຶ້ນລະ. ສັງເກດເບິ່ງສອງຈຸດນ້ອຍໆນີ້ເນາະ ສອງຈຸດນ້ອຍໆນີ້ເນາະ ມັນຈະມີແຮງຂາຍນະ ເລີ່ມເຂົ້າແຊກເນາະ. ຄັນເວົ້າງ່າຍໆກັບພວກເຈົ້າ ບາງຄົນເຂົາເຈົ້າມັກເກັງກຳໄລຢູ່ໃນຊ່ວງສັ້ນໆນະ ຊື້ຢູ່ໃນຊ່ວງນີ້ເນາະ ລາຄາຢູ່ທີ່ 3000 ເບາະ 10000 ຫຼຽນເບາະຊີ້ນະ. ແຕ່ພໍລາຄາຂຶ້ນມາຫາໃນຊ່ວງນີ້ເນາະ ມັນຫ່າງກັນຢູ່ທີ່ຫຼັກຮ້ອຍນະ ເຂົາເຈົ້າເທຂາຍກັນກຳໄລຫຼາຍຮ້ອຍຫຼຽນລະໄດ໋ເນາະ. ຖ້າວ່າເປັນຫຼັກໝື່ນກໍຫຼາຍຮ້ອຍຫຼຽນ ຖ້າວ່າເປັນຫຼັກແສນກໍຫຼາຍພັນຫຼຽນເລີຍແຫຼະເນາະ. ພຽງແຕ່ໄລຍະລາຄາຫ່າງກັນພຽງຮ້ອຍດຽວເນາະ. ຖ້າວ່າແສນຫຼຽນກໍຂຶ້ນມາຮ້ອຍໜຶ່ງເນາະ ປະມານຮ້ອຍໜຶ່ງນະ ກໍເກືອບເຖິງຫຼັກພັນລະເນາະ. ໂອກາດເນາະ. ສະນັ້ນເນາະ ຢ່າຂັດກັບຄົນ ຄັນເວົ້າງ່າຍໆເນາະ ໃຜມີເງິນຜູ້ນັ້ນໄດ້ປຽບເນາະ. ໂອເຄເນາະ ໃນຊ່ວງນີ້ເຮົາຈະຈັດຊື້ອີກຄັ້ງໜຶ່ງເນາະ. ເປັນຫຍັງເນາະ ຈຶ່ງວ່າທຳການຊື້ຂຶ້ນອີກຄັ້ງໜຶ່ງເນາະ? ຄືໃນຊ່ວງລາຄານີ້ເນາະ ກໍຈະເປັນໃນຈຸດໂຊນທີ່ທຳການປິດໂຕຂຶ້ນ ຫຼືວ່າທີ່ສື່ເຖິງການເຂົ້າຊື້ເນຍ ເປັນຈຳນວນຫຼາຍກ່ອນເນາະ ທີ່ຈະມີຜົນຕໍ່ລາຄາເນາະ ທີ່ຈະສາມາດດັນລາຄາຂຶ້ນເນຍໄດ້ຫຼາຍກ່ອນເນາະ. ເບິ່ງວ່າລາຄາຈະຂຶ້ນໄປບໍ່ ເພາະວ່າໃນຊ່ວງນີ້ກະຍັງຢູ່ໃນສ່ວນຂອງກາງໆເນາະ ແຕ່ກໍໂອກາດເນາະ ແລ້ວກໍຈັງຫວະໃນການພັກໂຕເນາະ ຫຼືວ່າດັນລາຄາເນາະ ຂອງຕະຫຼາດນີ້ກໍຍັງໄດ້ຢູ່ເນາະ. ດຽວໃຫ້ເບິ່ງຈາກພາບລວມນຳຄືນອີກເນາະ. ສັງເກດເນາະ ຢູ່ໃນສ່ວນຂອງລາຄານີ້ ຢູ່ໃນສ່ວນຂອງລາຄານີ້ເນາະ ໃນຈັງຫວະໃນຊ່ວງເວລານັ້ນເນາະ ເພາະວ່າມັນຈະເຕີບໂຕ ມັນກະສູງເນາະ. ໂອເຄເນາະ ຖືວ່າຮອບນີ້ເຮົາວິນເຣດມາຢູ່ທີ່ 93.14 ເນາະ ຖືວ່າຖ້າຖືກີບກະກຳໄລຢູ່ທີ່ 2 ລ້ານປາຍໜ້ອຍໜຶ່ງເນາະ. ດ້ວຍການທີ່ເຮົາເນາະ ເບິ່ງຈາກຈັງຫວະຂອງໂຊນຂອງຕະຫຼາດເນາະ ແລ້ວກໍບວກກັບເນັ້ນເນາະ ເນັ້ນຕາມຈຸດເນາະ. ຈຸດຄືແນວໃດ? ກໍຄືໃນສ່ວນໃດເນາະ ທີ່ອະດີດທາງຜ່ານມາເນາະ ແລ້ວກໍເຫັນເຖິງການໃຫ້ຄວາມສົນໃຈຫຼາຍເນາະ ເຮົາກໍໄປລໍເຂົ້າຢູ່ໃນຊ່ວງນັ້ນເນາະ. ເພາະວ່າໃນສ່ວນນີ້ນະພວກເຈົ້າເນາະ ຢາກຢ້ຳໃຫ້ເລີຍ ມັນມີຜົນ ມັນມີຄວາມສຳຄັນຕໍ່ລາຄາຫຼາຍ. ລາຄາເນີ້ຍຈຳເປັນທີ່ສຸດເລີຍເນາະ ທີ່ຈະຕ້ອງເຂົ້າໃຈພວກນີ້ໃຫ້ເລິກເນາະ. ຖ້າເຈົ້າເຂົ້າໃຈໃນຈຸດນີ້ເນາະ ເລິກເນາະ ບໍ່ວ່າເຈົ້າຈະໃຊ້ເປັນ time frame 30 ນາທີ 1 ນາທີ ຫຼືວ່າເປັນເດືອນ ເປັນມື້ ເປັນຫຍັງເນາະ ເຈົ້າກໍສາມາດທຳກຳໄລໄດ້ແບບງາມໆເລີຍເນາະ. ໂອເຄເນາະ ມາຮອດນີ້ເວລາເຮົາກໍໝົດພໍດີເລີຍເນາະ. ດຽວໄວ້ພໍ້ກັນໃນຮອບຂອງ 22 ໂມງອີກຄັ້ງໜຶ່ງເນາະ ເພາະວ່າຂ້ອຍຈະໄດ້ຂຶ້ນແທນເທຣດເດີ KT ໃນໝູ່ນັ້ນອີກເນາະ. ດຽວມາສຶກສານຳກັນເນາະ ກ່ຽວກັບການທຳຄວາມເຂົ້າໃຈໃນການເກັງກຳໄລໃນສ່ວນຂອງລາຄາເນາະ ແລ້ວກໍການເກັງກຳໄລໃນຮູບແບບການເກັບກຳໄລເນາະ ໃນລະຫວ່າງກາງເນາະ ທີ່ວ່າເຈົ້າກຳນົດນັ້ນເນາະ ບໍ່ວ່າຈະເປັນ 1 ເດືອນ 1 ມື້ ອາທິດ 1 ຊົ່ວໂມງເນາະ. ດຽວໄວ້ເຈີກັນ.